ສະບາຍດີພີ່ນ້ອງເບິດທຸກຄົນ, ພີ່ນ້ອງທຸກຄົນສະບາຍດີຢູ່ບໍ່? ແລະ ໃນມື້ນີ້ເຮົາກ້າວເຂົ້າມາສູ່ໃນກິດຈະການບົດທີ 16 ຂໍ້ທີ 1 ຫາຂໍ້ທີ 5 ນຳກັນ. ເມື່ອເຮົາເວົ້າເຖິງຜູ້ນຳເນາະ ທີ່ອາຍຸຍັງນ້ອຍ ແຕ່ມີຄວາມກ້າຫານ ແລະ ມີຄວາມສັດຊື່ ແລະ ຮັກພະເຈົ້າ, ລວມເຖິງການທີ່ວ່າຈາກຜູ້ນຳຈາກລຸ້ນສູ່ລຸ້ນ, ເຮົາກໍຄືຈະບໍ່ພົ້ນຕີໂມທຽວເນາະ. ເມື່ອເວລາທີ່ເຮົາເວົ້າເຖິງຜູ້ນຳລຸ້ນຄົນຕໍ່ໄປ, ເຮົາມັກຈະຄິດເຫັນຕີໂມທຽວ ເຊິ່ງເປັນແບບຢ່າງໃນພະຄຳພີໃຫ້ເຮົາໄດ້ຮຽນຮູ້ນຳ, ເຊິ່ງວ່າໃນຕີໂມທຽວເນາະ ກໍເປັນອີກໜຶ່ງຄົນທີ່ຂ້າພະເຈົ້າໄດ້ເບິ່ງເປັນແບບຢ່າງ ແລະ ຮູ້ສຶກວ່າມີຄວາມສຳຄັນ ແລະ ກໍໃກ້ກັບໃຈຂອງຂ້າພະເຈົ້າຫຼາຍເຊັ່ນດຽວກັນ. ແລະ ໃນມື້ນີ້ພີ່ນ້ອງ ເຮົາຍັງສືບຕໍ່ຢູ່ໃນບົດທີ 16 ຂໍ້ທີ 1 ຫາຂໍ້ທີ 5 ໂດຍສະເພາະແມ່ນຫົວຂໍ້ຂອງເຮົາໃນມື້ນີ້ແມ່ນ ເຮົາຈະມາຮູ້ຈັກກັບຕີໂມທຽວ ກ່ອນທີ່ເຮົາຈະໄປອ່ານປຶ້ມພະຄຳ 1 ຕີໂມທຽວ ຫຼື 2 ຕີໂມທຽວນຳກັນເນາະ. ແຕ່ວ່າຢູ່ໃນນີ້ກິດຈະການເຮົາກໍຈະເຫັນວ່າຕີໂມທຽວປາກົດຢູ່ໃນພະຄຳ ໃນກິດຈະການເຊັ່ນດຽວກັນ. ກ່ອນເຮົາຈະໄປອ່ານພະຄຳເນາະ, ຂ້າພະເຈົ້າຂໍອະທິຖານເພື່ອພີ່ນ້ອງທຸກຄົນກ່ອນໃນເຊົ້າມື້ນີ້. ພະເຈົ້າພະບິດາເຈົ້າຂ້າ, ຂອບຄຸນພະອົງສຳລັບຖ້ອຍຄຳທີ່ພະເຈົ້າໄດ້ມອບໃຫ້ກັບພວກລູກໃນມື້ນີ້. ຂໍພະອົງທີ່ຈະເປັນຜູ້ທີ່ເປີດໃຈໃຫ້ພວກລູກໄດ້ຍິນຖ້ອຍຄຳຂອງພະອົງ ແລະ ໃຫ້ຖ້ອຍຄຳຂອງພະເຈົ້າໄດ້ເຂົ້າມາປ່ຽນແປງຈິດໃຈພວກລູກໃນມື້ນີ້ດ້ວຍ ແລະ ໃຫ້ພວກລູກໄດ້ສຳຜັດກັບພະເຈົ້າ ແລະ ໃຫ້ຖ້ອຍຄຳຂອງພະເຈົ້າໄດ້ໂອ້ລົມກັບພວກລູກໂດຍກົງໃນເຊົ້າມື້ນີ້. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ກິດຈະການບົດທີ 16 ຂໍ້ທີ 1 ຫາຂໍ້ທີ 5 ຂ້າພະເຈົ້າຈະເລີ່ມອ່ານເລີຍ. ໂປໂລໄດ້ເດີນທາງມາຮອດເມືອງເດຣາເບ ແລະ ເມືອງຣິສຕາ. ຢູ່ໃນທີ່ນີ້ມີຄົນເຊື່ອຜູ້ໜຶ່ງຊື່ວ່າຕີໂມທຽວ. ແມ່ຂອງລາວເປັນຄົນທີ່ເຊື່ອເໝືອນກັນ ແລະ ເປັນຄົນຢິວ, ສ່ວນພໍ່ຂອງລາວນັ້ນເປັນຄົນກຣີກ. ຕີໂມທຽວເປັນຄົນທີ່ມີຊື່ສຽງດີໃນທ່າມກາງພວກພີ່ນ້ອງຢູ່ໃນເມືອງຣິສຕາ ແລະ ເມືອງອີໂກນີຍົມ. ໂປໂລຕ້ອງການເອົາຕີໂມທຽວໄປນຳ, ດັ່ງນັ້ນເພິ່ນຈຶ່ງໃຫ້ລາວຮັບພິທີຕັດ ເພາະເຫັນແກ່ຊາວຢິວຢູ່ໃນເຂດນັ້ນ. ເພິ່ນກະທຳເຊັ່ນນີ້ ເພາະຊາວຢິວທຸກຄົນທີ່ຢູ່ໃນເມືອງເຫຼົ່ານັ້ນຮູ້ວ່າພໍ່ຂອງຕີໂມທຽວເປັນຄົນກຣີກ. ເມື່ອຜ່ານໄປຕາມເມືອງຕ່າງໆ, ເພິ່ນກໍໄດ້ມອບຂໍ້ບັງຄັບ ເພື່ອພວກອັກຄະສາວົກກັບບັນດາເຖົ້າແກ່ຢູ່ໃນນະຄອນເຢຣູຊາເລັມໄດ້ຕົກລົງກັນນັ້ນ ໃຫ້ພວກຄົນທີ່ເຊື່ອຮັບຮູ້ ແລະ ພວກເຂົາປະຕິບັດຕາມ. ດັ່ງນັ້ນ ຄຣິສຕະຈັກທັງຫຼາຍຈຶ່ງໝັ້ນຄົງໃນຄວາມເຊື່ອ ແລະ ຄົນທີ່ເຊື່ອກໍເພີ່ມຂຶ້ນໃນແຕ່ລະວັນ. ເຊິ່ງວ່າຖ້າເຮົາຍ້ອນກັບໄປບົດທີ 15 ເນາະ, ເຮົາຈະເຫັນວ່າມີການໂຕ້ຖຽງກັນເລື່ອງຄວາມເຊື່ອວ່າຕ້ອງຮັບພິທີຕັດກ່ອນ ແລ້ວຈຶ່ງຈະໄດ້ຮັບຄວາມລອດພົ້ນ ຫຼື ແມ້ແຕ່ຄວາມເຊື່ອນີ້ ຄວາມລອດພົ້ນນີ້ມີເພື່ອສຳລັບຄົນຕ່າງຊາດນຳບໍ່? ຫຼັງຈາກທີ່ວ່າມີການໂຕ້ຖຽງກັນ ແລະ ມີການປຶກສາຫາລືກັນໃນບັນດາກຸ່ມຜູ້ນຳ ຫຼື ບັນດາເຖົ້າແກ່ ຫຼັງຈາກໄດ້ຮັບຄວາມເຫັນດີເປັນຕົກລົງປອງດອງກັນແລ້ວ, ຫຼັງຈາກນັ້ນກະແມ່ນໂປໂລ ແລະ ບານາບັສກໍໄດ້ແຍກຍ້າຍກັນໄປ ແລະ ກໍໄດ້ກັບມາໃນທີ່ນີ້ເນາະ, ຄືຢູ່ໃນນີ້ ຄືໃນໂປໂລໄດ້ເດີນທາງມາຮອດເມືອງເດຣາເບ ແລະ ເມືອງຣິສຕາ. ເປົ້າໝາຍກໍຄືເພື່ອວ່າຈະເວົ້າຄວາມຈິງຂອງພະເຈົ້າໃຫ້ກັບຜູ້ທີ່ເຊື່ອຢູ່ໃນເມືອງນີ້ນີ້ໄດ້ຮັບຮູ້ວ່າຄວາມເຊື່ອຫັ້ນເປັນແນວໃດ ຫຼືວ່າການຕົກລົງກັນຢູ່ໃນນະຄອນເຢຣູຊາເລັມນັ້ນເປັນແບບໃດ. ແຕ່ສຳລັບໃນມື້ນີ້ເນາະ ທີ່ວ່າເຮົາຈະມາເບິ່ງວ່າໂປໂລໄດ້ພົບກັບຕີໂມທຽວແບບໃດ ແລະ ເຮົາຈະມາຮຽນຮູ້ເພີ່ມຕື່ມກ່ຽວກັບຄາແຣັກເຕີ ຫຼືວ່າບຸກຄະລິກກະພາບຂອງຕີໂມທຽວນຳກັນ. ຢູ່ໃນນີ້ເຮົາ ຄືອັນຕັ້ງແຕ່ຂໍ້ທຳອິດເຮົາໄດ້ເຫັນວ່າໂປໂລໄດ້ເດີນທາງມາຮອດເມືອງເດຣາເບ ແລະ ເມືອງຣິສຕາ, ມີຄົນເຊື່ອຜູ້ໜຶ່ງຊື່ວ່າຕີໂມທຽວ, ແມ່ຂອງລາວເນາະກໍເປັນຄົນເຊື່ອ ເປັນຄົນຢິວ ແລະ ພໍ່ຂອງລາວເປັນຄົນກຣີກ. ຄືຕີໂມທຽວເປັນຄົນໜຶ່ງໃນຄົນທີ່ວ່າມີສັກກະຍະພາບສູງ ເພາະວ່າແມ່ຂອງລາວກໍເປັນຜູ້ເຊື່ອ, ລາວເຕີບໂຕໃນຄວາມເຊື່ອ ແລະ ພໍ່ຂອງລາວກໍເປັນຄົນກຣີກ ຫຼືວ່າເປັນຄົນຕ່າງຊາດ. ລາວເປັນທັງຄົນຢິວ ແລະ ລາວເປັນທັງຄົນຕ່າງຊາດ. ແລະ ນອກຈາກນັ້ນ ຄືເຮົາເຫັນໃນຂໍ້ທີ 2 ກໍຄືວ່າຕີໂມທຽວເປັນຄົນທີ່ມີຊື່ສຽງດີໃນທ່າມກາງພວກພີ່ນ້ອງທີ່ຢູ່ໃນເມືອງຣິສຕາ ແລະ ເມືອງອີໂກອົມ, ແລ້ວໂປໂລກໍເລີຍເອົາຕີໂມທຽວໄປນຳ. ຄືໃນນີ້ເນາະ ຄືເຮົາເຫັນວ່າການທີ່ເຮົາເປັນຜູ້ເຊື່ອ ແລ້ວຕີໂມທຽວລາວເປັນຄົນທີ່ສົ່ງຜົນກະທົບທາງບວກໃຫ້ກັບສັງຄົມຂອງລາວ ແລະ ຄົນທີ່ວ່າຢູ່ໃນສັງຄົມກໍໄດ້ຮູ້ຈັກລາວ ເພາະວ່າລາວເປັນຄົນທີ່ມີຊື່ສຽງດີໃນທ່າມກາງພວກພີ່ນ້ອງທີ່ຢູ່ໃນເມືອງນັ້ນ. ແລ້ວໂປໂລເອົາຕີໂມທຽວໄປນຳຍ້ອນຫຍັງ? ເພາະວ່າລາວເປັນຄົນທີ່ສົ່ງຜົນກະທົບໃນທາງບວກ ຫຼືວ່າລາວເປັນຄົນທີ່ມີຊື່ສຽງໃນທາງທີ່ດີໃຫ້ກັບສັງຄົມ. ແລ້ວໂປໂລເຫັນສັກກະຍະພາບຂອງຕີໂມທຽວວ່າ ເມື່ອເອົາຕີໂມທຽວໄປນຳ ພວກຜູ້ຄົນທີ່ຢູ່ໃນເມືອງນັ້ນຈະຟັງຕີໂມທຽວຫຼາຍຂຶ້ນ. ເຊິ່ງໜຶ່ງໃນນັ້ນທີ່ເຮົາໄດ້ຮຽນຮູ້ຈາກໂປໂລກໍແມ່ນໂປໂລເຫັນສັກກະຍະພາບຂອງຜູ້ຄົນ ແລະ ໂປໂລຮູ້ວ່າຈະນຳໃຊ້ຜູ້ໃດສຳລັບພະເຈົ້າແບບໃດ. ແນ່ນອນວ່າສະຕິປັນຍາແມ່ນມາຈາກພະເຈົ້າ ແລະ ໂປໂລກໍເຫັນວ່າສັກກະຍະພາບນີ້ຂອງຕີໂມທຽວແມ່ນຖ້າຫາກວ່ານຳໃຊ້ລາວໃນທາງທີ່ຖືກຕ້ອງ ຫຼືວ່າເຮັດໃຫ້ລາວໄດ້ເຫັນເນາະ ລາວຈະເກີດຜົນກະທົບໃນທາງທີ່ດີໃຫ້ກັບຊຸມຊົນທີ່ລາວຢູ່ ໃຫ້ກັບສັງຄົມທີ່ລາວຢູ່. ແລະ ໃນຂະນະດຽວກັນ ເມື່ອໂປໂລໄດ້ເອົາຕີໂມທຽວແລ້ວ ຄືຄວາມຈິງຕີໂມທຽວລາວໄດ້ຮັບຄວາມລອດພົ້ນແລ້ວ ລາວບໍ່ຈຳເປັນຕ້ອງເຮັດພິທີຕັດກໍໄດ້ ແຕ່ຍ້ອນວ່າ ໜຶ່ງກໍຄືສິ່ງທີ່ເຮົາໄດ້ຮຽນຮູ້ຈາກພະຄຳແມ່ນ ທັງໂປໂລ ແລະ ຕີໂມທຽວ ລາວໄດ້ເຮັດສິ່ງນີ້ເພື່ອຜູ້ຄົນຂອງພະເຈົ້າ ແລະ ລາວເຮັດຍ້ອນວ່າເພື່ອໃຫ້ພີ່ນ້ອງເນາະບໍ່ສະດຸດໃຈ ແລະ ແຕ່ໃນທ້າຍທີ່ສຸດລາວກໍຍັງເວົ້າຄວາມຈິງໃຫ້ກັບພີ່ນ້ອງຟັງວ່າຄວາມລອດພົ້ນກໍຄືສຳລັບຄົນຕ່າງຊາດເຊັ່ນດຽວກັນ ແລະ ຄວາມລອດພົ້ນໄດ້ມາຍ້ອນພະຄຸນຂອງພະເຈົ້າ ບໍ່ແມ່ນຍ້ອນການກະທຳ ຫຼື ບໍ່ແມ່ນຍ້ອນການປະຕິບັດ. ແຕ່ການທີ່ເຮັດພິທີຕັດ ເພາະວ່າຖ້າຄົນໃນເມືອງຮູ້ວ່າພໍ່ຂອງຕີໂມທຽວແມ່ນເປັນຄົນກຣີກ ຫຼືວ່າເປັນຄົນຕ່າງຊາດ ພວກເຂົາເຮັດແມ່ນເພື່ອພີ່ນ້ອງ ບໍ່ໄດ້ແມ່ນເພື່ອຍ້ອນຄວາມລອດພົ້ນ. ຄືເຮົາຍັງປາກົດເຫັນເນາະ ຢູ່ໃນ 1 ໂກຣິນໂທ ບົດທີ 9 ຂໍ້ທີ 19 ຫາຂໍ້ທີ 20 ເຖິງແມ່ນວ່າເຮົາບໍ່ໄດ້ຢູ່ໃຕ້ບັງຄັບຂອງຜູ້ໃດ ເຮົາກໍຍັງຍອມຕົວເປັນຜູ້ຮັບໃຊ້ຂອງຄົນທັງປວງ ເພື່ອເຮົາຈະໄດ້ນຳຄົນຈຳນວນຫຼາຍມາເປັນສິດ. ເມື່ອເຮັດກັບຄົນຢິວ ເຮົາກໍໃຊ້ຊີວິດດັ່ງຄົນຢິວ ເພື່ອຈະໄດ້ໃຈຄົນຢິວ. ເຖິງແມ່ນວ່າເຮົາເອງບໍ່ໄດ້ຢູ່ໃຕ້ກົດບັນຍັດກໍຕາມ, ເຮົາກໍໃຊ້ຊີວິດດັ່ງຄົນທີ່ຢູ່ໃຕ້ກົດບັນຍັດ ເພື່ອຈະໄດ້ໃຈຄົນເຫຼົ່ານັ້ນ. ແລະ ນອກຈາກນັ້ນ ໃນຂໍ້ທີ 22 ຕໍ່ຄົນທີ່ອ່ອນແອໃນຄວາມເຊື່ອ ເຮົາກໍເຮັດເໝືອນຄົນທີ່ອ່ອນແອ ດັ່ງຜູ້ໜຶ່ງໃນພວກເຂົາ ເພື່ອຈະໄດ້ໃຈຄົນອ່ອນແອ. ດັ່ງນັ້ນ ເຮົາຈຶ່ງຍອມເປັນຄົນທຸກຊະນິດ ເພື່ອຈະໄດ້ຊ່ວຍບາງຄົນໃຫ້ພົ້ນດ້ວຍທຸກວິທີທາງທີ່ເຮົາເຮັດໄດ້. ເຮົາເຮັດສິ່ງທັງໝົດທີ່ກ່າວມານັ້ນ ເພາະເຫັນແກ່ຂ່າວປະເສີດ ເພື່ອເຮົາຈະໄດ້ຮັບສ່ວນໃນຂ່າວປະເສີດນັ້ນ. ອັນນີ້ເປັນອາຈານໂປໂລທີ່ເວົ້າໃນຈົດໝາຍ, ແຕ່ວ່າເຮົາເຫັນວ່າ ຄືມັນມີສ່ວນກ່ຽວຂ້ອງກັບຢູ່ໃນກິດຈະການບົດທີ 16 ນີ້ ເພື່ອໃຫ້ຕີໂມທຽວໄດ້ຮັບ ບໍ່ແມ່ນໄດ້ຮັບພິທີຕັດ ຍ້ອນວ່າອັນດຽວກັນ ກໍຄືຍ້ອນວ່າເຂົາເຈົ້າຊິໄປເວົ້າໃຫ້ກັບຄົນຢິວ ຫຼື ຜູ້ທີ່ເຊື່ອ ເຂົາເຈົ້າອາດຈະມີຄຳຖາມຫຼາຍຢ່າງ, ແຕ່ການຮັບພິທີຕັດນັ້ນແມ່ນເຮັດເພື່ອໃຫ້ຄົນຢິວ ເພາະວ່າພວກເຂົາຊິໄປລົມກັບຄົນຢິວ. ເພາະສະນັ້ນເຮົາເຫັນເລີຍວ່າ ຄວາມສຳຄັນຂອງການທີ່ເຮົາເຮັດເພື່ອຜູ້ທີ່ເຮົາຈະໄປລົມນຳ. ເຮົາຍອມເປັນຄົນທຸກຊະນິດ, ແຕ່ບໍ່ໄດ້ໝາຍຄວາມວ່າເຮົາຜ່ອນຍານເລື່ອງຄວາມເຊື່ອຂອງເຮົາ ຫຼືວ່າເຮົາປະນີປະນອມຄວາມເຊື່ອຂອງເຮົາ, ບໍ່ແມ່ນ, ແຕ່ຍ້ອນເຮົາເຮັດເພື່ອວ່າຜູ້ທີ່ອ່ອນແອໃນຄວາມເຊື່ອຈະໄດ້ເຫັນພະເຈົ້າຜ່ານຊີວິດຂອງເຮົາ. ແລະ ເຮົາເຫັນວ່າເນາະ ໃນທີ່ນີ້ຄືເມື່ອໂປໂລເຫັນສັກກະຍະພາບ ຫຼືວ່າເຫັນວ່າຜູ້ໃດທີ່ມີອິດທິພົນຕໍ່ກັບຊຸມຊົນນັ້ນ ແລະ ລາວໄດ້ເອົາຕີໂມທຽວມາ ເຊິ່ງເປັນຄົນທີ່ສ້າງຊື່ສຽງໃຫ້ ເປັນຄົນທີ່ມີຊື່ສຽງດີຢູ່ແລ້ວໃນທ່າມກາງ ແລະ ເມື່ອລາວໄປປະກາດ ແລະ ເຮົາເຫັນໃນຂໍ້ທີ 5 ວ່າ ດັ່ງນັ້ນຄຣິສຕະຈັກທັງຫຼາຍຈຶ່ງໝັ້ນຄົງໃນຄວາມເຊື່ອ ແລະ ຄົນທີ່ເຊື່ອກໍເພີ່ມຂຶ້ນໃນແຕ່ລະວັນ. ເຮົາເຫັນໝາກຜົນຂອງພັນທະກິດທີ່ວ່າໄດ້ເຕີບໂຕຂຶ້ນ. ສຳລັບສິ່ງທີ່ຂ້າພະເຈົ້າຢາກມາໜູນໃຈໃນພີ່ນ້ອງໃນມື້ນີ້ ສຳລັບຊີວິດຕີໂມທຽວ ໂດຍສະເພາະແມ່ນໃນຂໍ້ທີ 2 ກໍແມ່ນ ຕີໂມທຽວເປັນຄົນທີ່ມີຊື່ສຽງດີໃນທ່າມກາງພວກພີ່ນ້ອງທີ່ຢູ່ໃນເມືອງລິສຕາ ແລະ ເມືອງອີໂກໂອມ. ຍ້ອນກັບມາຊີວິດຂອງເຮົາເນາະພີ່ນ້ອງ, ໃນຖານະທີ່ເຮົາເປັນຜູ້ເຊື່ອ ແລະ ເຮົາເປັນປະຊາຊົນຂອງຊຸມຊົນທີ່ເຮົາຢູ່, ຂອງບ້ານເມືອງທີ່ເຮົາຢູ່, ຂອງໂຮງຮຽນທີ່ເຮົາຢູ່, ຂອງບ່ອນເຮັດວຽກທີ່ເຮົາຢູ່, ແລ້ວເຮົາຈະສ້າງການປ່ຽນແປງແບບໃດໃຫ້ກັບສັງຄົມ ຫຼືວ່າເຮົາຈະເຮັດແບບໃດໃຫ້ຄົນອື່ນໄດ້ເຫັນວ່າເຮົາເປັນຄົນທີ່ມີຊື່ສຽງດີ ຫຼືເຮົາສົ່ງຜົນກະທົບໃນທາງທີ່ດີໃຫ້ກັບບ່ອນທີ່ເຮົາຢູ່ ຫຼືໃຫ້ກັບຊຸມຊົນທີ່ເຮົາຢູ່ ເພື່ອວ່າເຮົາຈະສາມາດເປັນແບບຢ່າງໃຫ້ກັບຄົນອື່ນໄດ້ເຫັນ. ເພາະວ່າທ້າຍທີ່ສຸດເມື່ອເຮົາປະກາດພະເຈົ້າ ຫຼືເຮົາເວົ້າໃນນາມພະເຢຊູ, ຄົນຈະເບິ່ງຕົວເຮົາເປັນແບບຢ່າງ. ຄົນກ່ອນທີ່ຈະເຫັນພະເຢຊູ, ແນ່ນອນວ່າເຂົາເຈົ້າຈະເຫັນຊີວິດຂອງເຮົາເປັນຕົວຢ່າງ. ເພາະສະນັ້ນເມື່ອເຂົາເຈົ້າໄດ້ເຫັນຊີວິດຂອງເຮົາ, ທ້າຍທີ່ສຸດມັນບໍ່ແມ່ນຍ້ອນການກະທຳຂອງເຮົາເນາະ, ແຕ່ການກະທຳຂອງເຮົາເປັນສ່ວນໜຶ່ງໃນນັ້ນທີ່ຈະເຮັດໃຫ້ເຂົາເຈົ້າໄດ້ເຫັນພະເຈົ້າຜ່ານຊີວິດຂອງເຮົາ ແລະ ເມື່ອເຮົາເວົ້າ ແລະ ເຂົາເຈົ້າຈະເຫັນວ່າສິ່ງທີ່ເຮົາເວົ້າກັບການກະທຳຂອງເຮົາເປັນອັນດຽວກັນ. ເຮົາບໍ່ໄດ້ເວົ້າແບບໜຶ່ງແລ້ວເຮົາເຮັດແບບໜຶ່ງ, ແຕ່ຍ້ອນຄົນເຫັນຄຳເວົ້າ ແລະ ການກະທຳຂອງເຮົາ, ເຂົາເຈົ້າຈຶ່ງເຊື່ອວ່າພະເຈົ້າເປັນຜູ້ທີ່ປ່ຽນແປງຊີວິດຂອງເຮົາແທ້. ກ່ອນທີ່ເຂົາເຈົ້າຈະຮູ້ຈັກຄວາມຈິງ, ເຂົາເຈົ້າເຫັນຊີວິດຂອງເຮົາກ່ອນ ແລະ ເຂົາເຈົ້າເປັນພະຍານໃນຊີວິດຂອງເຮົາກ່ອນ. ຮ່ວມໃຈກັນອະທິຖານໃນມື້ນີ້. ພະເຈົ້າ, ຂອບຄຸນພະອົງສຳລັບຖ້ອຍຄຳທີ່ພະເຈົ້າໄດ້ມອບໃຫ້ກັບພວກລູກໃນເຊົ້າໃນມື້ນີ້. ຂໍພະອົງທີ່ຈະນຳໃຊ້ຊີວິດຂອງພວກລູກເປັນດັ່ງຕີໂມທຽວ ທີ່ພວກລູກເປັນຄົນທີ່ຈະສ້າງຜົນກະທົບທີ່ດີໃນຊຸມຊົນຂອງພວກລູກ ຫຼື ເປັນຄົນທີ່ມີຊື່ສຽງໃນທ່າມກາງພວກພີ່ນ້ອງທີ່ພວກລູກຢູ່. ພວກລູກຈະເປັນແບບຢ່າງໃຫ້ກັບຄົນອື່ນໄດ້ເຫັນ ແລະ ພວກລູກຈະອະນຸຍາດໃຫ້ພະເຈົ້າໄດ້ນຳໃຊ້ພວກລູກໃນການເປັນເກືອ ແລະ ແສງສະຫວ່າງໃຫ້ກັບບ່ອນທີ່ພວກລູກຢູ່. ຊ່ວຍພວກລູກດ້ວຍໃນມື້ນີ້ ໃນການທີ່ພະເຈົ້າຈະແຍກພວກລູກອອກ ເພື່ອໃຫ້ພວກລູກໄດ້ເປັນແສງສະຫວ່າງໃນທ່າມກາງພວກພີ່ນ້ອງ ແລະ ໃຫ້ພວກລູກໄດ້ນຳໃຊ້ຊີວິດຂອງພວກລູກເອງ ທີ່ຈະເປັນພະຍານໃຫ້ກັບພະເຈົ້າດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າອວຍພອນພີ່ນ້ອງເບິດທຸກຄົນ.